ຊ່ອງທາງຕິດຕໍ່ ຕຸກຕຸກ ແຟມິລີ ເຟສບຸກ ລາຍ ເບີໂທ. ສະບາຍດີ. ພາດ ໄດ້ມາໃສ່ບາດເຊົ້າ ມີຫຍັງແດ່ໃນປ່ອນບາດ? ພຸ້ນລະກະຮີດຄອງເພິ່ນ ມີເຂົ້າ ມີຂະໜົມ ນ້ຳ ເງິນ ຂາດບໍ່ໄດ້. ນີ້ນ້ອງນຸ່ງໜິງ ອັນນີ້ນ້ອງຫຍັງກໍ ຮະ? ນ້ອງອຳ ສາວອຳ ສາວຜູ້ໄທບ້ານສອງຄອນ ກັບມາໃສ່ບາດ ຄັບ ຕັ້ງບາດໄວ້. ໂອ້ຍ ພະຫຼາຍຢູ່ໂຕນີ້ ຈັກໜ້າທີ່ວຽກງານ ອັນນີ້ສອນໄດ້ຫັ້ນນະ ເຮັດວຽກນະ ບໍ່ແມ່ນວ່າໃຊ້ ສອນໄປນຳ ໃຫ້ເກີດປັນຍາໄປນຳ ໃຫ້ເປັນບົດຮຽນໄປນຳເດ້. ຢ່າເວົ້າວ່າເດັກນ້ອຍສອນຜູ້ເຖົ້າ. ແລະຕໍ່ຍອດອີກ 20 ບາດ ສາມ ສາມໜຶ່ງ ສາມ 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 ບາດເດີ. ສາທຸ. ຕອນນີ້ຕຽມໃສ່ບາດຄັບ ຕຽມປ່ອນບາດ ເດີ. ເພິ່ນກໍເຂົ້າແຖວຮຽບຮ້ອຍ ລໍໃສ່ບາດ. ໃຫ້ເປັນຍອດບຸນຍອດທານ ຍອດບາລະມີ ຍອດກຸສົນຂອງທານ ມີເງິນ ມີ ໃສ່ເລີຍເດີ ບາດນີ້ເດີ ເຂົ້າໃສ່ບາດ ເພື່ອບໍ່ເສຍເວລາ ອາດຈະໄດ້ມີຜູ້ຂໍຕໍ່ ໃຫ້ລວຍ ສອງຂ້າງເລີຍ ຢືນສອງຂ້າງໄປເລີຍ ໃສ່ໄວໆ ເພິ່ນກໍງາມໆຄັບ ໄປໂລດ ຢ່າຊ້າ ຖ້າຊ້າແລ້ວມັນຊິດຶງກັນ ຖ້າຄິວນັ້ນຄິວນີ້ ໃສ່ປັດໄຈ ຈັ່ງເປັນລະບຽບ. ອັນນີ້ນະ ເຂົ້າລະຖິ້ມຊະໄດ້ ໂດຍ ອະນຸໂມທະນາບຸນ ພໍ່ວິໄສ ບ້ານດົງດຳດວນ ມາຕໍ່ຍອດຕອນເຊົ້າ 50,000 ກີບ ສາທຸ ແມ່ອອກວັນ ເປັນເງິນບໍ່? ເຂົາກຳລັງໄປເອົາເດີ ເຮົານະເຊີບາດເດີ. ເອົາ ປະຊາສຳພັນເປັນແບບຢ່າງ ເປັນແບບຢ່າງ ປັບປ່ຽນໃໝ່ເດີ. ເຮົາເອົາເຊີໃນບາດ ເປັນຂະໜົມ ຂະໜົມ ເອົາເຊີໃນກະເປົາ ໃຫ້ມັນຈົບມັນງາມ ໃຫ້ໄດ້ສັນເຂົ້າໄດ້ຫຼັງຈາກເຊີບາດແລ້ວ ເງິນເອົາເຊີໃນຝາບາດ. ຊອງບັນນາເດີເນາະ 10 ຊອງ ໃສ່ບາດຫຼາຍ ສາທຸ ອະນຸໂມທະນາບຸນເດີ ບຸນຄຳນຳສູ່ ຢູ່ດີມີແຮງເດີ ເດີ ສາທຸ. ສິລະວັດກໍເບິ່ງນຳເດີ ສິລະວັດ ການຈັດຕັ້ງບ້ານ ປະເພນີປ່ອນບາດຄັບ ບຸນຂອດສິມບ້ານສອງຫ້ອງຄັບ ພຸ້ນນະ ຫຼາຍຄັກ ປ້ອນເຂົ້າແດ່ ປ້ອນເງິນແດ່ ຮຽບຮ້ອຍ ມັນກະງາມ ຈື່ໄວ້ ໄປເຊີບາດເລີຍ ໄປເຮັດແບບນີ້ນະ ຈາກກັນ ສຸດແລ້ວຄັບ ກັບບາດກັບຊອງ 50 ກວ່າບາດ ເດີນທາງຕະຫຼອດປອດໄພ. ພໍ່ສິລະວັດເອີຍ ພໍ່ໄຕບຸນ ສູດນັ້ນເດີ ເດີ ໃຫ້ສູດຢູ່ບໍ່ ສູດຝັນຢູ່ບໍ່ ຫຼືວ່າເອົາຄູບາອາຈານ ເອົາຄູບາອາຈານກໍໄດ້ເນາະ ເນາະ ເປັນສິລິມົງຄົນສຸດ ຄູບາອາຈານເພິ່ນຍັງສິນ 227 ຂໍ້ ເປັນບຸນສຸດ. ຮັບສິນຮັບພອນກ່ອນຢູ່ບໍ່? ຮັບສິນຮັບພອນ ໄປນັ່ງຫາໝ່ອງນັ່ງພຸ້ນແຫຼະ ໄປ. ໂອ້ ເພິ່ນມາທີຫຼັງກໍກຳລັງຕຽມປ້ອນບາດ. ໂອ້ຍ ຄົນຫຼາຍຄັກເນາະ ມື້ນີ້ເນາະ ພະກໍຫຼາຍ ບາດ 50 ກວ່າພຸ້ນນະ. ເປັນລະບຽບຮຽບຮ້ອຍ ຫຼັງຈາກຄູບາອາຈານຮັບປະທານອາຫານ ສັນແລ້ວ ສັນເຂົ້າສັນນ້ຳແລ້ວ ເພິ່ນໃຫ້ພອນແລ້ວ ໂຍມທັງຫຼາຍ ພາກັນຜູກຂໍ້ຕໍ່ແຂນເດີ ຜູກຂໍ້ຕໍ່ແຂນແລ້ວຈັ່ງໄປ ໂຕຫວາເນາະ ໂອ້ຍ ອາດຕະມາຄິດວ່າແມ່ນອອກໄປດັບໄຟລັກໝູ່ ຄືມືດແລ້ວ ຍັງບໍ່ແລ້ວຢູ່ຄັບ ຫຼາຍຄັກ ຄົນໃສ່ບາດ ເປັນແຕ່ລະໄຟເພິ່ນດັບ ໂອ້ຍ ຍັງດີທີ່ລະ ມັນຕໍ່ໄດ້ເປີດໄດ້ ອະນຸໂມທະນາບຸນນຳ ສາວຜູ້ໄທ ມີແຕ່ຜູ້ງາມໆ ເປັນລຳດັບ ເຊິ່ງອະນຸໂມທະນາ ບຸນໂດຍ ສາວຜູ້ໄທບ້ານໃດນີ້? ເຫັນລູກເຫັນຫຼານ ບ້ານສອງຫ້ອງ ໝົດເມືອງ ມາໃສ່ບາດ ໃສ່ບາດຕໍ່ໜ້າສິນ ມີແຕ່ຜູ້ງາມໆ ສາວຜູ້ໄທບ້ານສອງຫ້ອງ ແບບນີ້ຫັ້ນນະ ເພິ່ນກໍຢາກເຫັນ ຢາກອະນຸໂມທະນາບຸນນຳ ເປັນບຸນເປັນຜົນທານແກ້ວ ຜູ້ສາວບ້ານສອງຫ້ອງບໍ່ນີ້? ສາວຜູ້ໄທບ້ານສອງຫ້ອງ ມີແຕ່ຜູ້ງາມໆ ພຸ້ນນະ. ແລ້ວກໍຈັບໄດ້ດ້ວຍນະ ອາຈານທ່ານຈະສວດໃຫ້ ເປັນບຸນມາ ແລ້ວຄຸນພໍ່ໂສພົນ ບຸນມາ ຂໍຮຽນເຊີນ ແລ້ວກໍຄະນະຍາດໂຍມຈາກຝັ່ງໄທ ໂຍມພີ່ ຮຽບຮ້ອຍແລ້ວຄັບ ອັນທຳບຸນ ສາທຸບຸນນຳເດີ.